ສະບາຍດີ, ມື້ນີ້ກໍມາພົບກັບດາວເນາະ, ມາພ້ອມກັບຂີ້ສິວຕຸ່ມໃຫຍ່ໆຢູ່ດັງ. ມື້ນີ້ກໍໄດ້ກັບມາທີ່ບ້ານເຮົາ ເພາະວ່າລາພັກໄປໜຶ່ງມື້ເນາະ ກໍຄືມື້ວັນຈັນ. ທຸກຄົນອາດຊິສົງໄສວ່າເປັນຫຍັງຄືຫາຍໄປດົນເນາະ, ກໍຄືເຮົາໄດ້ຮຽນຈົບແລ້ວ ແລ້ວກໍໄປເຮັດວຽກເນາະ ແລ້ວກໍບໍ່ໄດ້ມີເວລາມາບ້ານປານໃດ. ມາບ້ານແລ້ວກໍມາຢາມຫຼານ ຫາກະລາພັກມາແລ້ວກໍກັບບ້ານມາ. ດຽວເຮົາກໍຊິພາໄປເບິ່ງງົວເນາະ, ແຕ່ກໍບໍ່ຮູ້ວ່າຊິໄປຮອດໃສ ວ່າເອົາສະໝຸນສອງຄົນມາ. ໃສນະ ລອດບໍ່ເນາະ? ໃສ່ອຸ້ມມາຊາວັນນີ້ ໄປຍ່າງໆ ຍ່າງໆ ຢຽບນ້ຳເດ້ ຢຽບນ້ຳເດ້. ຄ່ອຍໆ ຢ່າແລ່ນມາພີ້ໄວ. ນ້ຳອີ່ຫຍັງກັບນະ? ລະວັງຢຽບນ້ຳເດີ. ພຸ້ນ ທາງພຸ້ນກະຫິ້ວໃຜຫິ້ວມັນ. ມາພີ້ ມາພີ້ ມາພີ້ໄວ. ໄປເດ້ພຸ້ນນະ. ຄ່ອຍຍ່າງ ຄ່ອຍຍ່າງ. ຢ່າແລ່ນ ຢ່າແລ່ນ ລົ້ມໄດ໋. ກໍຄືມັກແທ້ໆເດ້ເນາະ ພາມາຍ່າງໜຶ່ງນະ ຫົວ ພາກັນຫົວສະອິກສະອ້ອຍ. ເອີຍ ມາເດີ ງົວຊົນນະ ມາພີ້ໄວ ຫາສາວໄວ. ມາ ມາ ຢ້ານ ຢ້ານ ມາ ອຶບ ບາຍບາຍດູ ບາຍບາຍກ້ອງດູ. ບາຍບາຍ ນີ້ມາປານນີ້ເວົ້າເປັນແລ້ວເນາະ. ເອົາມາພີ້ໄວ ມາພີ້ ມາພີ້. ຢ້ານງົວ ບໍ່ຢ້ານບໍ່ ງົວເຖິງມັນຊົນນະ ມາ. ຕາຍ ຊິອຸ້ມແນວໃດບັດນີ້? ອັນນີ້ກໍອ້າມືໃຫ້ອຸ້ມສອງຄົນ. ອ້າ ຍິ້ມ ພີ້ ມາພີ້ ມາພີ້ ມາພີ້. ບໍ່ໄປ ບໍ່ໄປ. ນີ້ ນັ່ງລົງນີ້ ໃຜນະ? ມາບັດນີ້ສອງຄົນນີ້ເວົ້າເປັນແລ້ວເນາະ. ມາພີ້ ເອົາ ເປັນແນວໃດ ດຶງມາ ມາຊິດຶງມາ ປະ ຊິໄປເບິ່ງເດັກນ້ອຍ ໄປ ງົວຊົນ. ເວົ້າດູນະ ງົວ ໃສ ເວົ້າໃໝ່ ເວົ້າໃໝ່ ງົວ ເວົ້າຢູ່ ງົວນະ ງົວ ງົວ ງົວນ້ອຍ. ໂອ້ຍ ມາປານນີ້ກໍເອີ້ນຊື່ສາວເປັນແລ້ວ ສາວດາວ ສາວດາວກໍເອີ້ນ. ແຕ່ກີ້ນະຍັງເວົ້າບໍ່ໄດ້ເນາະ. ວິທີລ້ຽງເດັກນ້ອຍເນາະ. ເອີ ມີຫຍັງນະ ຜີປຸ້ຍນະ ມາລະແມ່ ມີຫຍັງນະ ມາໄວ ທາງຫຼັງນະ ມາໄວໆ ມີຫຍັງທາງຫຼັງນະ. ເອີ ບໍ່ຕົວະແລ້ວ ເອົາ ໄປໃສອີກແລ້ວ? ອອກກຳລັງກາຍເນາະ ມັກແລ່ນ. ມາພີ້ເດີ ຢ່າໄປແລ່ນເດີ ເມື່ອຍແລ້ວບໍ່? ມາ ສາວຊິອຸ້ມນີ້ມາ. ເປັນ ຍ່ຽວ ຍ່ຽວ ໂອ້ຍ ຍ່ຽວແລ້ວບໍ່ອຸ້ມ ໄປ ເອີ ເມືອ. ນີ້ ຄືກັນບໍ່? ເຂົາມັກເວົ້າ ຄືກັນປານແຝດ ເຂົາມັກເວົ້າ ຜູ້ໃດມັນຍ່າງໄປກ່ອນແລ້ວ. ນີ້ເຮົາມາ ເຮົາກໍໄປຍ່າຍງົວເນາະ ແຕ່ວ່າອາຊີບຫຼັກຂອງເຮົາກໍຄືລ້ຽງຫຼານ. ບັດນີ້ເຮົາປ່ຽນອາຊີບແລ້ວ ກໍຄືຈາກເດັກລ້ຽງງົວມາເປັນເດັກລ້ຽງຫຼານ ເປັນເດັກແລ້ວເນາະ ເຖົ້າແລ້ວເນາະບັດນີ້. ອັນນີ້ກໍຫືຢ່າງດຽວ ປາກນຳ ອີຫຍັງເວົ້າຜູ້ດຽວຄືຜີບ້ານີ້ ເອື້ອຍກໍບໍ່ປາກນຳອະ ໂອ້ຍ ຈັກຊິເຮົາເວົ້າຫຍັງ ເພິ່ນເປັນຄົນຂີ້ອາຍ. ໂອ້ຍ ຄືໄດ້